ເນາະ ພີ່ນ້ອງເອີຍ ມາເປີດຄລິບກະທັນຫັນ ພີ່ນ້ອງເອີຍ. ປາໂທ້ ອ້າຍບ່າວຕູນມາຫາເມື່ອກີ້ນີ້ ກະຜູ້ໃດຢາກເຫັນກະໄປເບິ່ງນຳຄລິບຂອງບ່າວນົງ ເຮົາກຳລັງເຮັດ ອີຫຍັງ ກະໂທງ ກະກຽມກະໂທງ ວ່າຊິຍໍບ້ານມື້ອື່ນຄັກໆ ເລີຍມື້ອື່ນ ວ່າຊິຍໍຄັກ ຊິສູດເອົາຍາພອນ ຍາພອນບໍ່ເອີ້ນ ເສລະວັດ ເສລະວັດ ເສລະວັດວັດ ມາສູດມາໃຫ້ອີຫຍັງຄັກແນ່. ປາໂທ້ ອ້າຍເພິ່ນມາບອກກະທັນຫັນເລີຍ ເພາະວ່າຢູ່ໃນບ້ານນີ້ມີຄົນເສຍ ພີ່ນ້ອງເອີຍ. ໂອ້ ເສຍທຳມະດາໃຄແນ່ ເສຍຕາຍໂຫງອີກ ແບບ ນ້ຳ ນ້ຳແຕກເລີຍ ແບບຖືກລົດຕຳ ພີ່ນ້ອງ. ເອົາ ກາບທັກທາຍສະບາຍດີເດີ ສະບາຍດີພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນ ກະຍິນດີຕ້ອນຮັບຊ່ອງອາຕູນ Channel ເຊັ່ນເກົ່າເຊັ່ນເຄີຍເດີ ພີ່ນ້ອງເດີ. ກະຄລິບນີ້ບໍ່ໄດ້ມີຫຍັງຫຼາຍ ພີ່ນ້ອງ ກະຊິໄດ້ມາແຈ້ງພໍ່ພີ່ ພໍ່ໆແມ່ໆທຸກຄົນ ວ່າມື້ອື່ນຈະບໍ່ມີການຍໍເສົາເຮືອນ ຫຼືວ່າເສົາຮ້ານ ຈະເລື່ອນ ເລື່ອນນີ້ບໍ່ມີກຳນົດເດີ ພີ່ນ້ອງເດີ ວ່າບໍ່ຮູ້ວ່າຊິໄດ້ມາຈັບແຕະຕ້ອງມື້ໃດອີກ. ແຕ່ຖ້າມື້ໃດເຮົາສາມາດຈັບ ບ່າວຕູນກໍຊິໄດ້ແຈ້ງນຳຄລິບ ແລ້ວກໍຊິແຈ້ງບ່າວນົງ ຍັງແຈ້ງທາງຊ່າງແດງ. ແຕ່ວ່າຊ່າງແດງນີ້ ບ່າວຕູນໂທບອກແລ້ວເມື່ອກີ້ນີ້ວ່າເພິ່ນຍັງບໍ່ທັນຮັບສາຍ ມີແຕ່ສົ່ງສຽງ ດຽວມື້ແລງຊິໂທຫາອີກຄັ້ງ. ແລ້ວກໍທາງເສລະວັດຫັ້ນ ອ້າຍນົງເດີ ປະສານຫາເດີ ໂດຍ ໃຫ້ປະສານຫາທາງເພິ່ນ. ດຽວເຄື່ອງເຮັດຈັ່ງໃດນີ້ ຖິ້ມບໍ່? ບໍ່ຖິ້ມດອກໂຕນີ້ ບໍ່ຖິ້ມບໍ່? ບໍ່ຖິ້ມ ແຕ່ວ່າ ເຮົາກໍຖິ້ມ ເຈົ້າກໍເອົາມາໄວ້ໃນເຮືອນ. ໂຕນີ້ເຮົາບໍ່ຖິ້ມ ໂຕນີ້ນະ ເຮົາຊື້ມາເຮົາບໍ່ທັນໃຊ້ເດ້ ໄປຖິ້ມ ໝູ່ຊື້ໄວ້ຢູ່ຮ້ານນີ້ກໍຖິ້ມໝົດ ຄິດວ່າຖິ້ມເລີຍ. ບໍ່ ໂຕນັ້ນເຮົາກໍຖິ້ມໂຕນັ້ນນະ ໂດຍ ເຮົາບໍ່ໄດ້ໃຊ້ແມ່ນບໍ່? ໂຕນີ້ເຮົາບໍ່ທັນເຮັດຫຍັງນີ້ ເຈົ້າບໍ່? ໂຕນີ້ເຮົາເອົາເມືອໄວ້ຢູ່ເຮືອນ ໂດຍ ເອົາເມືອໄວ້ກ່ອນ ແລ້ວຈຶ່ງມາສົ່ງນ້ອງ. ໂດຍ ແລ້ວກໍຊິອະທິບາຍອີກຄັ້ງໜຶ່ງ ພີ່ນ້ອງເນາະ ເປັນຫຍັງເຮົາຕ້ອງຢຸດ ເປັນຫຍັງເຮົາຕ້ອງໂຈະ ຄືຢູ່ໃນບ້ານນີ້ເພິ່ນຖື ຄືຊິແມ່ນບໍ່ແມ່ນແຕ່ໃນບ້ານດອກ ຖືແບບນີ້. ສາສະໜາພຸດກໍຄືກັນໝົດນັ້ນແຫຼະ ເພາະວ່າຄັນວ່າເພິ່ນເສຍແລ້ວເຮົາກໍຄືວ່າມັນບໍ່ດີຫັ້ນນະ ມັນບໍ່ດີ ມັນເປັນ ເອີ້ນວ່າເຮົາຮູ້ສຶກມັນບໍ່ດີເລີຍນະ. ມັນບໍ່ມ່ວນ ເຮົາ ບໍ່ມ່ວນ ບໍ່ມ່ວນໂຕ ບໍ່ມ່ວນຫຍັງນັ້ນແຫຼະ. ເຮົາກໍເຫັນໝູ່ໂສກເສົ້າ ເຮົາຍັງຊິຍໍຄືໆນັ້ນນະ. ແມ່ນ ເຫັນຄືມີຄວາມສຸກ ມັນເປັນບໍ່ໄດ້ນະ ມັນບ້ານເຮົາເດ້. ແມ່ນ ຄັນບ້ານອື່ນຄືບ້ານແຖວບ້ານໜອງບອງບໍ່ ແຖວບ້ານນາຮັງ ແຖວບ້ານໜອງກັນນັ້ນນະ. ແມ່ນ ຄັນບ້ານອື່ນບໍ່ເປັນຫຍັງ. ອັນນີ້ແບບບ້ານເຮົາເອງເລີຍນະ ມັນກໍຮູ້ສຶກວ່າມັນບໍ່ຢາກຄັກປານໃດນະ. ທາງນີ້ ທາງນີ້ແມ່ນບໍ່? ແມ່ນ ເຂົາປະຄົນເສຍ ແມ່ນ ເຮົາກໍທາງນີ້ຮ້ອງເນາະ ມັນກໍເຮົາບໍ່ຢາກປະປົນກັນໃນວັນ ຊິວ່າງ່າຍຄືອ້າຍນົງເວົ້າແຫຼະ ໃນວັນທີ່ໝູ່ໂສກເສົ້າ ແລ້ວເຮົາມາເຮັດ ແລ້ວເຮົາ ແມ່ນ ແລະເຮົາ ແລະເພິ່ນທາງບ້ານເຮົານີ້ ເຮົາເຊື່ອຖືວ່າ ມັນບໍ່ດີ ມັນບໍ່ດີ ຄັນເຮົາເຮັດລະເຮືອນຊານເຮົາຊິໂສກເສົ້າຄືກັນ ບັດໄດ້ມາເນາະ ໂສກເສົ້າຄືກັນ ໂດຍ ມັນຈະບໍ່ໄດ້ມ່ວນໄດ້ຊື່ນ ບໍ່ມີ ບໍ່ໄດ້ສົ່ງ ອາກາດ ບໍ່ໄດ້ສົ່ງ ໂດຍ ມີແຕ່ຈັ່ງຊັ້ນແຫຼະນ້ອງ ໂດຍ ນ້ອງກໍຊິໄດ້ໄປສົ່ງນ້ອງບອງເພິ່ນ ໂດຍ ອ້າຍກໍຄ່ຳແລ້ວ ຊິໄດ້ເມືອກັບເຮືອນເມືອຊານ. ຂອບອົກຂອບໃຈຫຼາຍໆເດີ ທີ່ບໍ່ປະບໍ່ຖິ້ມນ້ອງ ໄດ້ເສຍສະຫຼະມາຫາ ໂດຍ ບໍ່ເປັນຫຍັງດອກ ມີແຕ່ວ່າເລີ່ມໃໝ່ ມື້ໃດມັນດີ ໂດຍ ມື້ໃດມັນດີ ແລ້ວກໍໃຫ້ອ້າຍເລີຍປະສານຫາທາງເສລະວັດເພິ່ນວ່າ ມື້ໃດມັນດີ ມື້ໃດມັນດີ ໃຫ້ມາສູດເນາະ. ແມ່ນ ໃຫ້ມາສູດ ເນາະມື້ນັ້ນ ແມ່ນ ເພາະມື້ອື່ນກໍຖາມເພິ່ນດີບໍ່ ດີມື້ອື່ນ ດີ ຂຶ້ນເດ້ ຂຶ້ນໃໝ່ໜຶ່ງຄ່ຳ ໜຶ່ງຄ່ຳກໍດີເລີຍ ດີ ແຕ່ວ່າ ກໍເບິ່ງກ່ອນ ຈັ່ງຊີ້ແຫຼະ ມື້ໃດມັນດີອີກແລ້ວກໍຊິແຈ້ງຕາມຫຼັງ ໂດຍ ປະມານທິດໜ້າພຸ້ນແຫຼະພີ່ນ້ອງເອີຍ ປະມານ ແຕ່ທິດໂຕນີ້ບໍ່ໄດ້ເຮັດດອກ ແຕ່ວັນຈັນຮອດວັນສຸກນີ້ຊິບໍ່ໄດ້ເຮັດ ເຂົາຢາກເນາະ ໜ້າຈະບໍ່ໄດ້ເຮັດ ທິດໜ້າ ວັນຈັນໜ້າ ເອົາຈັກ ໂດຍ ແລ້ວເບິ່ງວ່າ ເພາະວ່າ ແຈ້ງຕາມຫຼັງ ແມ່ນ ເພິ່ນຕ້ອງເຮັດ ເພິ່ນແກ້ຕ້ອງ ເບິດບ້ານ ແມ່ນ ແກ້ສະຫຼາກບ້ານອີກ ແມ່ນ ແກ້ໄດ້ ເນາະ ແມ່ນ ເພິ່ນແກ້ເບິດບ້ານເດ້ ສະຫຼາກບ້ານເບິດບ້ານອີກເດ້ ແມ່ນ ເພິ່ນແກ້ ສະຫຼາກປຸບກັນນັ້ນ ເຮົາກໍຕ້ອງສະຫຼາກບ້ານ ໄລ່ສິ່ງທີ່ບໍ່ດີນະ ຢູ່ບ້ານອອກນີ້ ແມ່ນໆ ຕ້ອງແກ້ ຊຳຊາແລ້ວກໍເພິ່ນຈະໜ້າຈະໃສ່ເປັນທິດ ເປັນທິດພຸ້ນລະ ທິດ ຊຳຊາໄດ້ ເຮົາສາມາດມາຈັບມາຕອງໄດ້ນະ ແມ່ນ ເປັນທິດ ຈັ່ງຊັ້ນແຫຼະກັບ ໂດຍ ແຕ່ວ່າມື້ອື່ນກໍບາງເທື່ອນ້ອງອອກ ເລີຍຊິແຈ້ງເລີຍພີ່ນ້ອງເອີຍ ອອກບໍ່ໄດ້ ມື້ອື່ນນີ້ເນາະ ທາງບ່າວຕູນນີ້ບໍ່ສາມາດອອກໄປນອກໄດ້ ມື້ອື່ນ ເພາະວ່າ ແມ່ນໆ ເພາະວ່າຕາຍແບບນີ້ ອັນນີ້ແບບຕາຍແບບນີ້ ເຂົ້າກໍບໍ່ໄດ້ບໍ່? ຄືອ້າຍມາເຂົ້າມາ ຄົນນອກກໍເຂົ້າມາບໍ່ໄດ້ ບໍ່ໄດ້ມື້ເນາະ ບໍ່ໄດ້ ແຕ່ມື້ອື່ນ ມື້ອື່ນ ມື້ຮື ມື້ຕື້ ສາມມື້ ສາມມື້ນີ້ແຫຼະ ໂອເຄ ໄປແຈ້ງລາງ ແມ່ນໆ ແຈ້ງຕື່ມ ຄົນນອກເຂົ້າມາບໍ່ໄດ້ ຄົນໃນຫ້າມອອກ ຄົນນອກຫ້າມເຂົ້າ ວ່າຊັ້ນຊະ. ເຊິ່ງເພາະສະນັ້ນ ບ່າວຕູນອາດຈະເວົ້າເລື່ອງຄລິບອາດຈະຂາດໆຫາຍໆແດ່ ເພາະວ່າບໍ່ໄດ້ໄປທາງໃດ. ແຕ່ວ່າມື້ນີ້ຫັ້ນຄົນນອກຄົນ ມື້ນີ້ຍັງເຂົ້າໄດ້ຢູ່ ເນາະ ແຕ່ວ່າມື້ອື່ນນັ້ນບໍ່ໄດ້ພີ່ນ້ອງ ມື້ນີ້ເຮົາບໍ່ຮູ້ເດ້. ແມ່ນ. ມື້ອື່ນມື້ຮື ມື້ຕື່ນມື້ຕຶງນີ້ແມ່ນເຂົ້າບໍ່ໄດ້ເລີຍ. ບໍ່ໄດ້ຍໍພີ່ນ້ອງເອີຍ. ແມ່ນ ບໍ່ໄດ້ຍໍ ຍົກເລີກ. ຍົກເລີກ. ໂດຍ ແຕ່ຈັ່ງຊັ້ນແຫຼະນ້ອງ ມັນມືດມັນຄ່ຳ ອ້າຍ ໂອເຄ ໂອເຄ ມາກັບນ້ອງດວງຕາເດີ ຂອບໃຈຫຼາຍໆ. ໂດຍ ຂອບໃຈຫຼາຍໆເດີ. ເດີນທາງປອດໄພໄດ້ເດີ. ໂດຍ ໂອ້ຍ ເອົາ ຂອບໃຈເດີຄົນງາມເດີ. ຜູ້ໃດໂທ? ໃຜໂທ? ອ້າຍ ຈັກບໍ່ຮູ້ວ່າເພິ່ນໂທຫຍັງ ດຽວຈັກໜ້ອຍໂທກັບ. ໂອເຄ ໄປ. ຈອດຊື່ໆ ຫຍັງ. ໄປ. ໂດຍ ເດີນທາງປອດໄພໄດ້ເດີ. ເດີນທາງປອດໄພເດີ. ຂອບໃຈຫຼາຍໆ ຜູ້ສາວຄົນງາມ. ຢ່າໄປເຕັ້ນລຸໆເລໆເດີບັດນີ້ເດີ. ໂດຍ ຢ້ານເດີ ຢ້ານຕຳຫຼວດຈັບເດີ. ໂດຍ ໂດຍ ໂດຍ. ໂດຍ ໂດຍ. ໂດຍ ຮະ ຫ້ວຍຊາຍ ຢູ່ທ່າແຕງ ບ້ານຫ້ວຍຊາຍ. ພີ່ນ້ອງເອີຍເນາະ ເປັນໜ້າເສຍດາຍ ແຕ່ວ່າມີຄົນເສຍຊ້ຳຢູ່ບ້ານມື້ນີ້ ແລະ ມື້ອື່ນມື້ຮືກໍເຮົາບໍ່ສາມາດຈັບຕ້ອງໄດ້ ແລ້ວກໍເຮົາຕ້ອງໄດ້ໂຈະ ພີ່ນ້ອງເດີ ກະທັນຫັນພີ່ນ້ອງເອີຍ. ແລ້ວກະຂໍສະແດງຄວາມເສຍໃຈມາຍັງຄອບຄົວຜູ້ເສຍ ທີ່ເກີດຂຶ້ນໃນຄັ້ງນີ້ ກະເປັນໃຜກະບໍ່ຢາກໃຫ້ມັນເກີດແຫຼະພີ່ນ້ອງເອີຍເນາະ. ນີ້ແຫຼະ ໄປແມ່ນແຫຼະ ເພິ່ນມາແຕ່ພຸ້ນເບິດແລ້ວ ຍາດຕິພີ່ນ້ອງເພິ່ນ. ໄປ ພີ່ນ້ອງເອີຍ ມີແຕ່ຊິໄປມ້ຽນອັນນີ້ກ່ອນ ແລ້ວກະຈຶ່ງໄປສົ່ງນ້ອງບ້ອງເພິ່ນ. ເອົາ ຖືກ່ອນ ສະບາຍດີເດີ. ສະບາຍດີເດີ. ຖື. ຖ່າຍເລີຍກໍໄດ້ ຮະ ຖ່າຍເລີຍ ຖ່າຍເລີຍ. ນີ້ແຫຼະພີ່ນ້ອງເອີຍ ຢູ່ນີ້ແຫຼະ ມີຄົນເສຍຢູ່ນີ້ແຫຼະພີ່ນ້ອງ. ພຸ້ນ ໄປເລີຍ. ໄປພີ່ນ້ອງ ເຈີກັນຢູ່ເຮືອນນ້ອງບ້ອງ. ຮອດແລ້ວ. ຮອດແລ້ວພີ່ນ້ອງ. ເອົ້າ ໂທລະສັບເຈົ້າຫວາ? ເຄື່ອງເດ້. ອັນນີ້ເຄື່ອງ ເຄື່ອງນ້ອງບ້ອງ ທີ່ຜູ້ໃຫຍ່ເພິ່ນຝາກມາ. ມາແຕ່ໃສ? ນະຄອນຫຼວງວຽງຈັນ. ນະຄອນຫຼວງວຽງຈັນ. ດຽວມື້ອື່ນນ້ອງບ້ອງຊິແກະກ່ອງໃຫ້ເບິ່ງເດີພີ່ນ້ອງເດີ. ນ້ອງບ້ອງຖ່າຍຄລິບເອງເລີຍໄປ. ເຄື່ອງ. ເຄື່ອງຈາກນະຄອນຫຼວງວຽງຈັນພີ່ນ້ອງ. ບໍ່ຮູ້ວ່າແມ່ນຫຍັງ ບໍ່ວ່າພັດລົມ ບໍ່ວ່າເຄື່ອງ ບໍ່ວ່າແນວຖູພື້ນ. ແກັດຊື່ ໆ ແກັດຊື່ໆຫວາ? ເປີດອອກມາປຶບ ຄຳ ໄປ. ປ່ຽນເຄື່ອງປ່ຽນຂອງບາດນີ້. ໄປໄດ້ເມື່ອຍບໍ່? ໄປຖ່າຍຄລິບມື້ນີ້? ບໍ່. ບໍ່ໄດ້ເມື່ອຍບໍ່? ໂດຍ. ອ້າຍເມື່ອຍບໍ່? ທຳມະດາ. ໂອເຄ ຈັບເບິ່ງ ຊິລອງໂທຫາອ້າຍແດງກ່ອນ. ມາ ນັ່ງ ຊິໂທຫາອ້າຍແດງກ່ອນ ໂທບອກອ້າຍແດງເພິ່ນ. ໂອເຄ ໂອເຄ. ເພິ່ນຕອບແລ້ວພີ່ນ້ອງເອີຍນີ້ ອ້າຍແດງ ອ້າຍແດງເພິ່ນວ່າ ໄປໄດ້ບໍ່ຕູນສົ່ງສຽງເດີ ແມ່ຟັງ. ສະບາຍດີ ອ້າຍແດງ ສະບາຍດີເດີ ມື້ອື່ນຍົກເລີກເດີ ມື້ອື່ນ ນັບແຕ່ມື້ອື່ນຈົນກວ່ານ້ອງແຈ້ງອີກຄັ້ງໜຶ່ງເດີ ເພາະວ່າຢູ່ບ້ານນ້ອງມີຄົນເສຍອ້າຍ ກະທັນຫັນ ມື້ນີ້ມີຄົນເສຍກະທັນຫັນ ຖືກລົດຕຳຢູ່ບ້ານນີ້ ກະເລື່ອງໄດ້ມາສືບຕໍ່ນີ້ອີກເທື່ອໜຶ່ງ ດຽວນ້ອງຊິແຈ້ງວ່າເຮົາສາມາດມາສືບຕໍ່ມື້ໃດໄດ້ເດີ. ແລະເພິ່ນຕອບມາ ໂອເຄ ໂອເຄ. ແລະມື້ນີ້ບ່າວຕູນກໍຢູ່ນີ້ດົນບໍ່ໄດ້ພີ່ນ້ອງເນາະ ຕ້ອງໄດ້ເມືອພຸ້ນລະ ຄ້າຍໆຄືແບບເມືອປະກອບສ່ວນວຽກບ້ານເມືອງວ່າຊັ້ນຊະ ໃນເມື່ອເພິ່ນໄດ້ຕົກທຸກຍາກ ເອີ້ນວ່າຈັ່ງໃດ ໄດ້ຕົກທຸກຍາກວ່າ ເຮົາກໍຕ້ອງມີສ່ວນໜຶ່ງຢູ່ໃນຫັ້ນ ໄປປະກອບ ອາດຈະບໍ່ໄດ້ປະກອບເປັນເງິນເປັນຄຳ ເຮົາກໍປະກອບດ້ວຍນ້ຳຈິດນ້ຳໃຈ ດ້ວຍນ້ຳໃຈ ດ້ວຍ ເຂົາເອີ້ນວ່າງານດີວ່າຊັ້ນຊະ ໄປງານດີ ໄປອັນນັ້ນແຫຼະ ໃຫ້ກຳລັງໃຈທາງຜູ້ເສຍເພິ່ນ ພີ່ນ້ອງເນາະ ເຮົາຈະໄດ້ກັບກ່ອນ ພີ່ນ້ອງ ຈະໄດ້ເມືອກ່ອນ ບໍ່ໄດ້ກິນເຂົ້າກິນນ້ຳກັບນ້ອງບອງເພິ່ນ ມີແຕ່ວ່າ ແລ້ວກະບ່າວຕູນແຈ້ງອີກເລື່ອງໜຶ່ງກໍຄືບ່າວຕູນເວົ້າຫັ້ນແຫຼະ ນັບແຕ່ມື້ອື່ນ ປົກກະຕິນີ້ແມ່ນ 3 ມື້ພີ່ນ້ອງ 3 ມື້ບ່າວຕູນຈະອອກໄປນອກບໍ່ໄດ້ ກະບ່າວຕູນກະພະຍາຍາມໃຫ້ນ້ອງບອງເພິ່ນຖ່າຍຄລິບຕົວເອງ ເພື່ອພໍ່ແມ່ພີ່ນ້ອງຄິດຮອດຄິດເຖິງນ້ອງເພິ່ນ ກະໃຫ້ນ້ອງເພິ່ນຖ່າຍ ເຮັດຫຍັງກະຖ່າຍໄປ ແບບວ່າໄປຮົ້ວໄປສວນກະຖ່າຍໄປ ກິນເຂົ້າກິນນ້ຳ ເຮັດກິນເຮັດຢາກຖ່າຍເບິດເລີຍ ເພື່ອພໍ່ແມ່ພີ່ນ້ອງເພິ່ນແບບຄິດຮອດຄິດເຖິງນ້ອງເພິ່ນ ກໍຊິໃຫ້ນ້ອງເພິ່ນຖ່າຍ ແລະບ່າວຕູນເອງກໍຊິໄດ້ອັບເດດຢູ່ເຮືອນຢູ່ຊານນັ້ນແຫຼະ ເຮັດຫຍັງແດ່ ແຕ່ອາດຈະບໍ່ຫຼາຍແດ່ພີ່ນ້ອງນະ ອາດຈະມື້ລະຄລິບ ກໍວ່າກັນໄປພີ່ນ້ອງ ເບິ່ງຕາມຄວາມເປັນຈິງເອົາ ໂອເຄ ອາດຊິໄດ້ກັບກ່ອນໄດ໋ ບໍ່ໄດ້ຢູ່ດົນເດ້ມື້ນີ້ເດ້ ຊິໄດ້ກັບກ່ອນ ເຫັນບໍ່? ໂດຍ. ໂອເຄ ມາ ປຶບ ກັບກ່ອນເດີ. ໂດຍ. ຊິກັບແລ້ວກໍຊິແວ່ໄປເບິ່ງຢູ່ຫັ້ນເປັນຈັ່ງໃດນີ້ ຄັນເພິ່ນໃຫ້ຖ່າຍ ບ່າວຕູນກໍຊິຖ່າຍເລັກໆນ້ອຍໆ ພີ່ນ້ອງເອີຍ ຖ້າເພິ່ນບໍ່ໃຫ້ຖ່າຍກໍແລ້ວຈຶ່ງວ່າກັນ. ໂດຍ. ໄປ. ເດີນທາງປອດໄພເດີ. ຄັບຜົມ ຂອບຄຸນຄັບ. ໂອເຄ ພີ່ນ້ອງເອີຍ ຕອນນີ້ບ່າວຕູນກະເດີນທາງມາຮອດເຮືອນຮອດຊານແລ້ວ ພີ່ນ້ອງເນາະ ທາງຫຼັງນີ້ຄືຮູບຂອງພໍ່ຂອງບ່າວຕູນເອງ. ເອົາ ສຳລັບຄລິບນີ້ບ່າວຕູນກະຊິໄດ້ຈົບຄລິບພຽງເທົ່ານີ້ກ່ອນ ພີ່ນ້ອງເນາະ ກະມື້ກີ້ນີ້ບ່າວຕູນວ່າຊິຖ່າຍ ແຕ່ວ່າທາງເຈົ້າຂອງຜູ້ສູນເສຍຫັ້ນ ກະເພິ່ນບໍ່ອະນຸຍາດໃຫ້ຖ່າຍ ກະເຂົ້າໃຈຢູ່ ເພິ່ນກຳລັງໂສກເສົ້າເສຍໃຈ ແລ້ວເຮົາຊິໄປຖ່າຍຫັ້ນນະ ກະເຂົ້າໃຈຢູ່. ຈັ່ງໃດກະ ແລ້ວກະຊິເວົ້າອີກເທື່ອໜຶ່ງພີ່ນ້ອງເນາະ ກະສຳລັບມື້ອື່ນແມ່ນຍົກເລີກການຍໍເສົາບ້ານ ຫຼືວ່າເສົາຮ້ານພີ່ນ້ອງເອີຍ ຈົນກວ່າບ່າວຕູນຮູ້ຊັດເຈນວ່າຈັບຕ້ອງໄດ້ມື້ໃດ ແລ້ວກະຊິໄດ້ແຈ້ງອີກຄັ້ງໜຶ່ງເດີພີ່ນ້ອງເດີ. ໄປພີ່ນ້ອງ ສຳລັບຄລິບນີ້ຂໍຈົບຄລິບເທົ່ານີ້ກ່ອນພີ່ນ້ອງເອີຍ ມັນດ່ວນອີ່ຫຼີ. ເຈີກັນຄລິບຕໍ່ໄປມື້ອື່ນພີ່ນ້ອງ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີເດີພີ່ນ້ອງເດີ. ຂອບອົກຂອບໃຈທີ່ຕິດຕາມ ແລະ ຮັບຊົມມາຕະຫຼອດເດີພີ່ນ້ອງເດີ. ບາຍ.